ເຊິ່ງວ່າງານວາງສະແດງສິນຄ້າຢູ່ທີ່ບຸນພະທາດຫຼວງວຽງຈັນໃນປີນີ້, ລວມທັງຢູ່ສູນການຄ້າລາວໄອເຕັກ ຄາດວ່າຈະມີຫ້ອງວາງສະແດງ ແລະ ກໍຈຳໜ່າຍສິນຄ້າທັງໝົດແມ່ນ 2,000 ກວ່າຫ້ອງ, ກໍເພື່ອເປັນການຊຸກຍູ້ສົ່ງເສີມສິນຄ້າໂອດອບຂອງນະຄອນຫຼວງວຽງຈັນ ແລະ ກໍສິນຄ້າຄອບຄົວຕົວແບບອີກດ້ວຍ. ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວວ່າ ການຈັດງານບຸນພະທາດຫຼວງໃນປີນີ້ ເພື່ອສ້າງໂອກາດ ແລະ ຊຸກຍູ້ສົ່ງເສີມສິນຄ້າໂອດອບຂອງນະຄອນຫຼວງວຽງຈັນ ແລະ ສິນຄ້າຄອບຄົວຕົວແບບທີ່ຈະກ້າວເປັນສິນຄ້າທີ່ໄດ້ຮັບກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ. ບັນດາວິສາຫະກິດຂະໜາດນ້ອຍກາງ ໄດ້ມາສະແດງຈຳໜ່າຍສິນຄ້າທັງພາຍໃນ ແລະ ຕ່າງປະເທດ ໃຫ້ປະຊາຊົນຊາວນະຄອນຫຼວງວຽງຈັນ ແລະ ແຂກຕ່າງປະເທດໄດ້ເຫັນ ແລະ ໄດ້ຊົມໃຊ້ສິນຄ້າ, ພ້ອມທັງເປັນການແລກປ່ຽນບົດຮຽນ ແລະ ປະສົບການຕ່າງໆຂອງບັນດາຫົວໜ່ວຍທຸລະກິດດ້ວຍກັນ ແລະ ເພື່ອເປັນການສົ່ງເສີມການທ່ອງທ່ຽວ, ປະກອບສ່ວນໃນການຊຸກຍູ້ການຜະລິດພາຍໃນໃຫ້ກວ້າງຂວາງ, ທັງເປັນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ຄະນະຮັບຜິດຊອບໄດ້ກຳນົດການຈັດງານວາງສະແດງສິນຄ້າ ລະຫວ່າງວັນທີ 1 ຫາ 5 ພະຈິກ 2025 ຢູ່ທີ່ເດີ່ນສະໜາມຫຼວງພະທາດຫຼວງ ຢູ່ທີ່ສູນການຄ້າລາວໄອເຕັກ ວັນທີ 1 ຫາ 9 ພະຈິກ 2025 ໂດຍຄາດວ່າຈະມີຫ້ອງວາງສະແດງ ແລະ ຈຳໜ່າຍສິນຄ້າ 2,000 ກວ່າຫ້ອງ, ໃນນີ້ຢູ່ເດີ່ນສະໜາມຫຼວງ 1,000 ກວ່າຫ້ອງ. ຖືວ່າພວກເຮົາກໍໄດ້ມີການກະກຽມບູດວາງສະແດງເນາະ ທີ່ຈົບງາມ ແລ້ວກະມີຄວາມຮັບປະກັນໃຫ້ຊາວຄ້າຂາຍໄດ້ເຂົ້າມາເພື່ອໄດ້ມາຈັບຈ່າຍແລກປ່ຽນເນາະ ແລະ ທັງສິນຄ້າ ທັງຄວາມຮູ້ໃນການຜະລິດນຳກັນເນາະ. ຊຶ່ງໃນນີ້ກະຖືວ່າຢູ່ໃນສະໜາມຫຼວງນີ້ ກະຖືວ່າມີຜູ້ຮັບຜິດຊອບຮັບຈັດງານຢູ່ຫົກຜູ້ຈັດສັນເນາະ, ຖືວ່າພວກເຮົາໄດ້ມີການກະກຽມໄວ້ ແລະ ສຳລັບອ້ອມຮອບທາງນອກເນາະ ທີ່ຂອບເຂດຂອງບ້ານຂອງເມືອງ ພວກເຮົາກໍມີການຈັດສັນບູດ ເພື່ອກະກຽມໃຫ້ແກ່ຊາວຄ້າຂາຍ ແລ້ວກະເພື່ອບໍລິການໃຫ້ປະຊາຊົນເນາະ ບັນດາເຜົ່າທີ່ໄດ້ມາທ່ຽວຊົມ ຫຼືວ່າມາກາບ ແລະ ໄຫວ້ສັກກາລະບູຊາໃນງານບຸນນະມັດສະການພະທາດຫຼວງ. ສັງລວມແລ້ວ ຈຳນວນຫ້ອງພວກເຮົາໄດ້ກະກຽມທັງໝົດແມ່ນ 2,170 ຫ້ອງເນາະ. ໃນນີ້ກະຖືວ່າລວມເຖິງໃນເດີ່ນພະທາດຫຼວງ, ສະໜາມຫຼວງ ແລ້ວກະອ້ອມຮອບ ຖືວ່າພວກເຮົາໄດ້ມີການກະກຽມ. ແລະ ອັນທີສອງ ສຳລັບຢູ່ສູນການຄ້າລາວໄອເຕັກເນາະ, ສູນການຄ້າລາວໄອເຕັກນີ້ ພວກເຮົາກໍໄດ້ມີການກະກຽມຈຳນວນບູດ ເພື່ອຮອງຮັບໃຫ້ແກ່ການຈັບຈ່າຍໃຊ້ສອຍເນາະ, ຖືວ່າມີຈຳນວນທັງໝົດ 200 ບູດ ແລ້ວກະໄດ້ມີການກະກຽມທາງດ້ານນອກພ້ອມເນາະ, ແລ້ວກະມີຫຼາຍໆກິດຈະກຳທີ່ຈະຈັດຂຶ້ນຢູ່ໃນສູນການຄ້າລາວໄອເຕັກ. ອັນນີ້ກະແຈ້ງໃຫ້ບັນດາທ່ານໄດ້ຮັບຊາບ ແລ້ວກະໄດ້ມາທ່ຽວຊົມ. ແລ້ວສະເພາະສູນການຄ້າລາວໄອເຕັກນີ້ ຈະແມ່ນການເປີດງານວາງສະແດງ ແລະ ຈຳໜ່າຍສິນຄ້ານີ້ ແມ່ນເປີດວັນທີ 1 ແລ້ວກະປິດວັນທີ 9 ເນາະ, ຖືວ່າກະເປັນເວລາ 9 ວັນຢູ່ສູນການຄ້າລາວໄອເຕັກ. ຄັນຊັ້ນ ການສະເໜີເລື່ອງການຮອງຮັບບູດ ບັດນີ້ສຳລັບຄ່າເຊົ່າບູດວາງສະແດງເນາະ, ບັນດາທ່ານກໍຊິໄດ້ຮັບຊາບໄປໄດ້ແລ້ວ, ບັນດາສື່ມວນຊົນກໍຖືວ່າໄດ້ເອົາສະເໜີໄປແລ້ວເນາະ ກ່ຽວກັບກົດລະບຽບ. ຄັນຊັ້ນຂ້າພະເຈົ້າກໍຢາກສະເໜີເພີ່ມຕື່ມ ສຳລັບຄ່າບູດຢູ່ເດີ່ນສະໜາມຫຼວງ ແລ້ວກະພະທາດຫຼວງນີ້, ໂຕນີ້ນີ້ກະຖືວ່າຈະບໍ່ໄດ້ກວມຄ່າໄຟຟ້າ, ຄ່າຂີ້ເຫຍື້ອເນາະ, ແລ້ວກະໄລ່ລຽງລາຍຈ່າຍຕ່າງໆ. ຖືວ່າບູດສິນຄ້າໂອດອບນີ້ ໃນຈຳນວນໜຶ່ງບູດນີ້ 3,500,000 ກີບ, ແລະ ສິນຄ້າຄອບຄົວຕົວແບບ ຜະລິດຕະພັນພາຍໃນແມ່ນ 6 ລ້ານກີບຕໍ່ຫ້ອງເນາະ. ສຳລັບສິນຄ້າທົ່ວໄປ ບໍລິສັດຂາອອກຂາເຂົ້າແມ່ນ 7 ລ້ານຫາ 15 ລ້ານກີບຕໍ່ຫ້ອງ. ທ່ານນາງ ວັນມະນີ ພິມມະສານ ຍັງກ່າວໃຫ້ຮູ້ວ່າ ຄະນະກຳມະການໄດ້ກຳນົດການເກັບຄ່າບໍລິການຝາກລົດຄື ລົດໃຫຍ່ 30,000 ກີບ, ລົດຕຸກໆ 15,000 ກີບ, ລົດຈັກ 10,000 ກີບ ຕໍ່ຄັນຕໍ່ຄັ້ງ. ສ່ວນການຂາຍອາຫານຍ່ອຍ, ຕຳສົ້ມ, ລູກຊີ້ນ, ປາໝຶກ, ຂາຍເຂົ້າຫຼາມ, ປີ້ງໄກ່ ແລະ ອື່ນໆ ແມ່ນ 50,000 ກີບຕໍ່ມື້. ຄ່າອະນຸຍາດເຄື່ອງຂະຫຍາຍສຽງ 5 ລ້ານກີບຕໍ່ໜ່ວຍ, ຄ່າອະນຸຍາດຕິດຕັ້ງເຄື່ອງໂຄສະນາສິນຄ້າແບບບາລຸນ 10 ລ້ານກີບຕໍ່ໜ່ວຍ, ຄ່າອະນຸຍາດເນື້ອໃນປ້າຍໂຄສະນາຫ້າມໃຊ້ພາສາຕ່າງປະເທດ 60 ພັນກີບຕໍ່ມື້, ຄ່າອະນຸຍາດຈັດຄອນເສີດນ້ອຍ 50 ລ້ານກີບຕໍ່ຄັ້ງ, ຄ່າອະນຸຍາດຈັດຄອນເສີດໃຫຍ່ 100 ລ້ານກີບຕໍ່ຄັ້ງ. ສຳລັບຢູ່ສູນການຄ້າລາວໄອເຕັກເນາະ ສຳລັບບູດທາງດ້ານໃນນີ້ກະລາຄາ 12 ລ້ານກີບຕໍ່ຫ້ອງເນາະ, ໃນນັ້ນກະຈະມີອຸປະກອນ ດອກໄຟ ໂຕະ ຕັ່ງເນາະ ໃນການປະກອບໃຫ້. ລະສຳລັບສິນຄ້າໜຶ່ງເມືອງໜຶ່ງຜະລິດຕະພັນນີ້ກະຖືວ່າ 3 ລ້ານ 5 ແສນກີບຕໍ່ຫ້ອງເນາະ, ລະກະທາງດ້ານນອກນີ້ກະຈະໄດ້ກຳນົດເປັນລາຄາ 6 ລ້ານກີບຕໍ່ຫ້ອງ. ອັນນີ້ສຳລັບຢູ່ສູນການຄ້າລາວໄອເຕັກເນາະ. ສຳລັບຂາຍຍ່ອຍຢູ່ສູນການຄ້າລາວໄອເຕັກແມ່ນ 99 ພັນກີບຕໍ່ມື້ເນາະ, ຈະໄດ້ເກັບຕາມນັ້ນ. ສຳລັບການອະນຸຍາດທາງດ້ານເຄື່ອງຂະຫຍາຍສຽງເນາະ ແມ່ນ 5 ລ້ານກີບຕໍ່ໜ່ວຍ. ລາຄາອະນຸຍາດຕິດຕັ້ງເຄື່ອງໂຄສະນາສິນຄ້າແບບບາລຸນ 10 ລ້ານກີບຕໍ່ໜ່ວຍບາລຸນເນາະ. ຄ່າອະນຸຍາດເນື້ອໃນປ້າຍໂຄສະນາ ຖືວ່າບໍ່ໃຫ້ໂຄສະນາເປັນພາສາຕ່າງປະເທດ ໂຕນີ້ 60 ພັນກີບຕໍ່ມື້. ຄ່າອະນຸຍາດຈັດຄອນເສີດນ້ອຍ 50 ລ້ານກີບຕໍ່ຄັ້ງ. ຄ່າອະນຸຍາດຈັດຄອນເສີດໃຫຍ່ 100 ລ້ານກີບຕໍ່ຄັ້ງ. ສຳລັບບັດໃຫ້ຜູ້ປະກອບການນຳຕິດໃສ່ລົດເນາະ ເພື່ອເອົາສິນຄ້າເຂົ້ານີ້ແມ່ນ 30 ພັນກີບຕໍ່ເປ້ໜຶ່ງເນາະ ແລະ ສຳລັບບັດຜູ້ປະກອບການແມ່ນ 20 ພັນກີບຕໍ່ບັດ. ໂຕນີ້ການເຂົ້າ ຫຼືວ່າຂົນສົ່ງເຄື່ອງເຂົ້າໃນງານນີ້ແມ່ນເລີ່ມແຕ່ 5 ໂມງຫາ 9 ໂມງເຊົ້າເນາະ, ຫຼັງຈາກນັ້ນກໍຈະບໍ່ໄດ້ໃຫ້ຂົນເຄື່ອງເຂົ້າເນາະ. ຄັນຊັ້ນລະ ບັນດາຂໍ້ຫ້າມອື່ນໆຢູ່ໃນກົດລະບຽບກໍແມ່ນໄດ້ເວົ້າແລ້ວ, ແຕ່ວ່າຢູ່ໃນງານນີ້ພວກເຮົາຈະເນັ້ນເນາະ, ພວກເຮົາຈະບໍ່ສົ່ງເສີມ ຫຼືວ່າບໍ່ອະນຸຍາດໃຫ້ມີສັດປູມເປົ້າເນາະ ຢູ່ໃນງານບຸນນະມັດສະການພະທາດຫຼວງຂອງພວກເຮົາ, ລວມເຖິງຮອບໃນ ແລະກະຮອບນອກເນາະ. ໂຕນີ້ກະແຈ້ງໃຫ້ທາງສື່ມວນຊົນໄດ້ສືບຕໍ່ເອົາໄປເພື່ອໂຄສະນາ ແລະກະແຈ້ງໃຫ້ຊາວຄ້າຂາຍໄດ້ຮັບຊາບ. ຖືວ່າຖ້າເຫັນ ພວກເຮົາກໍຈະແມ່ນໄດ້ປະຕິບັດລະບຽບ ກໍຄືເກັບໄວ້ກ່ອນເນາະ, ຫຼັງຈາກແລ້ວງານບຸນແລ້ວກະຈະໃຫ້ທາງຜູ້ປະກອບການມາຮັບເອົາຄືນ. ອັນນີ້ກະຖືວ່າຈະຂໍເນັ້ນໃນຈຸດນີ້ ແລະກະສາວນ້ອຍຕົກນ້ຳພ້ອມເນາະ ແລະກະຄ້ອງຄໍເປັດ ຖືວ່າພວກເຮົາແມ່ນບໍ່ໃຫ້ມີເດັດຂາດຢູ່ໃນງານຂອງພວກເຮົາເນາະ. ທ່ານນາງ ວັນມະນີ ພິມມະສານ ຍັງໄດ້ກ່າວເຊີນຊວນຜູ້ປະກອບການຊາວຄ້າຂາຍ ແລະ ມວນຊົນເຂົ້າຈັບຈອງສະຖານທີ່ທັງສອງຈຸດ ແລະ ເຊີນທ່ຽວຊົມງານວາງສະແດງ ແລະ ຂາຍສິນຄ້າປີ 2025 ໃນຄັ້ງນີ້ດ້ວຍ. ຊຶ່ງງານດັ່ງກ່າວແມ່ນສະເໜີໃຫ້ປະຊາຊົນ, ພໍ່ຄ້າຊາວຂາຍ ແລະ ຜູ້ປະກອບການຮ່ວມກັນເປັນເຈົ້າພາບທີ່ດີ. ສິ່ງໃດທີ່ຈະສ້າງຄວາມຈົບງາມເປັນການດຶງດູດການທ່ອງທ່ຽວ, ຂໍໃຫ້ທຸກພາກສ່ວນປຸ້ມລຸມຊ່ວຍກັນ ເຮັດໃຫ້ງານປະສົບຜົນສຳເລັດຢ່າງຈົບງາມດ້ວຍ.